ຖ້ານາຍບ້ານຜິດ ແມ່ນແຕ່ນາຍບ້ານຜິດກໍເອົານາຍບ້ານ ບໍ່ລະເວັ້ນ ບໍ່ລະເວັ້ນ. ເຮັດຈັ່ງໃດປະຊາຊົນຈຶ່ງຊິເຊື່ອໝັ້ນ? ຕ້ອງໃຫ້ປະຊາຊົນມີລາຍໄດ້ສາກ່ອນ. ປະຊາຊົນບໍ່ມີລາຍໄດ້ ເຂົາກໍຂາດຄວາມເຊື່ອໝັ້ນ. ເຮົາຊິສ້າງລະບຽບໃດກໍໄປກໍບໍ່ລອດ. ມື້ໜຶ່ງໄດ້ເທົ່າໃດ? 14 ລ້ານ ຫາ 14 ລ້ານ 5 ແສນກີບຕໍ່ມື້. ຮຽນຈົບມາກໍມີວຽກເຮັດ. ຊາວໜຸ່ມຈົບມາແລ້ວບໍ່ມີວຽກເຮັດງານທຳ ເຂົາເຈົ້າໄດ້ກັບມາຢູ່ນຳພໍ່ນຳແມ່. ສະລິງນີ້ກໍແມ່ນພວກຊາວໜຸ່ມໝົດມາບໍລິການຢູ່ນີ້. ເຂົາເຈົ້າຈະບໍ່ເອົາຄົນບ້ານອື່ນ ຕ້ອງເອົາຊາວໜຸ່ມຢູ່ບ້ານເຮົາກ່ອນ. ບ້ານນາທອງ ຖືວ່າເປັນບ້ານຕົວແບບອັນດັບຕົ້ນຂອງປະເທດລາວເຮົາ ໃນການສ້າງເສດຖະກິດລວມໝູ່ຮູບແບບສະຫະກອນ, ແຫຼ່ງທ່ອງທ່ຽວທຳມະຊາດຖ້ຳປູຄຳ ເມືອງວັງວຽງ ແຂວງວຽງຈັນ. ຄອບຄົວນີ້ມີ 227 ຄອບຄົວ, 194 ຫຼັງຄາເຮືອນ, ພົນລະເມືອງທັງໝົດ 938, ຍິງ 473 ຄົນ. ປະຫວັດຄວາມເປັນມາຂອງຖ້ຳປູຄຳເປັນແນວໃດ? ຖ້ຳປູຄຳນີ້ເລີ່ມສ້າງຂຶ້ນມາປີ 94, ປີ 95 ກໍເລີ່ມເປີດບໍລິການ. ຕອນນັ້ນກໍມີຢູ່ 67 ຫຼັງຄາເຮືອນ. ຕອນນັ້ນເກັບເງິນມາສ້າງກໍຄອບຄົວໜຶ່ງ 63 ພັນກີບ. ແລ້ວຢູ່ໃນຊ່ວງນັ້ນ ໃນການບໍລິການ ການຈັດການ ນັບແຕ່ທັງພໍ່ແມ່ປະຊາຊົນ ທັງອົງການປົກຄອງບ້ານ ກໍບໍ່ໄດ້ມີປະສົບການ. ແຂກຊ່ວງນັ້ນກໍຍັງບໍ່ມີ. ຕ່າງປະເທດກໍພໍແຕ່ມາແຕ່ມື້ໜຶ່ງສີ່ຫ້າຄົນ. ແລ້ວຕົກມາຮອດປີ 2000 ປະເທດເຮົາໄດ້ເປີດປີທ່ອງທ່ຽວ. ຫຼັງຈາກນັ້ນ ທາງອົງການປົກຄອງບ້ານກໍໄດ້ຮຽນຮູ້ ໄດ້ມີປະສົບການເລື່ອງການບໍລິຫານ ແລ້ວກໍບວກເສີກັບທິດຊີ້ນຳຂອງທາງຂັ້ນເທິງ. ແລ້ວຈຶ່ງມາເຮັດຮ່ວມກັນເປັນລວມໝູ່. ເປັນເສດຖະກິດລວມໝູ່ຢູ່ພາຍໃນບ້ານ. ພາຍໃຕ້ໃນການຊີ້ນຳຕອນນັ້ນກໍແມ່ນທ່ານ ແຫວນທອງ ຫຼວງວິໄລ ກຳມະການສູນກາງພັກ ເປັນຄົນຖິ່ນຖານບ້ານເກີດຢູ່ນີ້ ນຳເອົາບົດຮຽນຫັ້ນມາແນະນຳໃຫ້ພໍ່ແມ່ປະຊາຊົນພາຍໃນບ້ານ. ຕອນເລີ່ມຕົ້ນໃໝ່ໆເປັນຈັ່ງໃດ? ຫຍຸ້ງຍາກລະອິດລະອຽວ. ໜຶ່ງມາລະບົບການສື່ສານກໍບໍ່ຄືຊຸມື້ນີ້, ນັບແຕ່ໂທລະສັບ ທັງອອນລາຍອັນໃດກໍບໍ່ມີໃນຊ່ວງນັ້ນ. ປະຊາຊົນກໍໄດ້ບໍລິຫານຕາມຄວາມເຂົ້າໃຈ, ເຂົາເອີ້ນວ່າເຮັດແບບປະຖົມປະຖານ, ເຈີກໍແມ່ນພ້ອມກັນແກ່ ພໍແລ້ວກໍແມ່ນພ້ອມກັນເຮັດ ເກັບເງິນມາໄວ້ເປັນກອງທຶນຂອງບ້ານ ກໍຄຸ້ມຄອງບໍ່ໄດ້ໃນຊ່ວງນັ້ນ. ມັນຍັງບໍ່ທັນເຂົ້າສູ່ລະບົບ. ບາງເທື່ອນີ້ຮອດເດືອນມາແລ້ວ ສະຫຼຸບເງິນຫັ້ນບໍ່ມີ, ເກືອບຈະໄປບໍ່ລອດໃນຊ່ວງນັ້ນ. ແຕ່ຕົກມາຮອດປີ 2000 ມັນຈັ່ງເຂົ້າທີ່ເຂົ້າທາງ, ແຂກກໍເລີ່ມມາຫຼາຍ, ບ້ານກໍມີປະສົບການໃນການບໍລິການໃນແຕ່ລະໄລຍະຂອງມັນ, ຈັ່ງເຮັດໃຫ້ອົງການປົກຄອງບ້ານມີປະສົບການໃນການບໍລິຫານ ແລ້ວຮູ້ຈັກວ່າເງິນນີ້ໄດ້ມາເຮົາຈະເອົາໄວ້ລັກສະນະແນວໃດ, ຈະເອົາໄວ້ແບບໃດ, ຈະບໍລິຫານແນວໃດ, ຈະແບ່ງຈັກເປັນຈັກພາກສ່ວນໃນການຄຸ້ມຄອງ, ເຮົາຈະຄຸ້ມຄອງກັນແນວໃດ. ເບື້ອງຕົ້ນພວກອ້າຍເກັບເງິນກັນແນວໃດ? ເບື້ອງຕົ້ນຫັ້ນກໍມີແຕ່ເກັບເງິນຜ່ານປະຕູ. ກິດຈະກຳທຸກຢ່າງຢູ່ແຖວນີ້ບໍ່ໄດ້ມີຫຍັງ, ໄຟຟ້າກໍບໍ່ມີ, ກໍມີແຕ່ເສັ້ນທາງມາເຖິງຊື່ໆ. ຂົວແມ່ນທີ່ຂ້າມມານີ້ກໍແມ່ນວ່າກ່າຍໄມ້ລຽນລຳ ເພື່ອແຂກຍ່າງເຂົ້າມາ, ມື້ໜຶ່ງກໍໄດ້ມື້ລະເຈັດແປດຄົນ. ແລ້ວໃນຊ່ວງນັ້ນເກັບເງິນຜູ້ໜຶ່ງ 3000 ກີບຕໍ່ຫົວຄົນ, ບາງມື້ກໍໄດ້ມື້ 10 ປາຍພັນ, ບາງມື້ກໍບໍ່ໄດ້ຈັກກີບ ຖ້າຝົນຕົກແຮງ. ແລ້ວມາຮອດປີ 2000 ຫຼັງຈາກປະເທດເຮົາເປີດປີທ່ອງທ່ຽວ, ແຂກກໍເລີ່ມມາຫຼາຍ, ເລີ່ມຮູ້ຈັກຫຼາຍ. ແຕ່ວ່າຖ້ຳຢູ່ເມືອງວັງວຽງນີ້ ຖືວ່າຖ້ຳປູຄຳເປັນຖ້ຳທີສອງ. ຖ້ຳທີໜຶ່ງກໍຄືຖ້ຳຈ້າງເກີດກ່ອນໝູ່, ແລ້ວຈັ່ງມາເປັນຖ້ຳປູຄຳ. ຖ້ຳປູຄຳຈັ່ງໄດ້ເອົາບົດຮຽນຂອງໂຕນັ້ນໃນການບໍລິການວ່າ ມີຖ້ຳກໍໄດ້ເປີດເປັນແຫຼ່ງທ່ອງທ່ຽວລວມຂອງບ້ານ. ດິນເຂດນີ້ຫັ້ນຈະເປັນດິນຂອງບຸກຄົນຈັບຈອງໃນຊ່ວງນັ້ນ, ແຕ່ວ່າທາງອົງການປົກຄອງບ້ານເພິ່ນກໍໄດ້ປຸກລະດົມຜູ້ທີ່ມີດິນເຂດນີ້ເພື່ອມາຮ່ວມກັນ. ວ່າງ່າຍໆກໍແມ່ນວ່າຂໍຄືນກໍວ່າແມ່ນ, ເພື່ອມັນເປັນກິດຈະກຳລວມຂອງບ້ານ. ບໍ່ໄດ້ຈ່າຍເງິນທົດແທນ. ບໍ່ໄດ້ໃຊ້ຈ່າຍເງິນທົດແທນອີ່ຫຍັງ, ເອົາມາເຮັດເປັນລວມຂອງບ້ານ. ແລ້ວຈະມາສ້າງເພີ່ມກິດຈະກຳອື່ນເຂົ້າໄປ. ມາສ້າງເປັນກິດຈະກຳ, ກິດຈະກຳກໍມີແຕ່ຮ້ານອາຫານຢ່າງດຽວ. ລະແບ່ງບຸກຄົນເຂົ້າມາບໍລິການ, ທຳອິດແຕ່ແມ່ນສາມຄອບຄົວເຂົ້າມາບໍລິການຕໍ່ຮ້ານອາຫານ. ໃນການມາຂາຍນີ້ກໍຢູ່ໃນການຄຸ້ມຄອງຂອງບ້ານ, ໃນການຄຸ້ມຄອງເມນູອາຫານທັງໝົດແມ່ນບ້ານເປັນຄົນກຳນົດໃຫ້, ບໍ່ໃຫ້ຂາຍເກີນນັ້ນ. ແລ້ວການເກັບເງິນລວມຂອງບ້ານເດ, ພວກເຮົາເກັບແນວໃດ? ເມື່ອປະຊາຊົນມີລາຍຮັບຈາກການບໍລິການ ແລ້ວກໍຈາກການເກັບປີ້, ບ້ານກໍມາເກັບໄວ້ເປັນກອງທຶນຂອງບ້ານ ແລ້ວສ້າງລະບຽບບາດນີ້, ສ້າງລະບຽບການຄຸ້ມຄອງຂອງປະຊາຊົນ, ນັບຕັ້ງແຕ່ປະຊຸມ, ນັບຕັ້ງແຕ່ທຸກສິ່ງທຸກຢ່າງ ປະຊາຊົນຫັ້ນຕ້ອງເຂົ້າຮ່ວມ. ຄັນບໍ່ເຂົ້າຮ່ວມເດ, ຂ້ອຍຄາຈັ່ງຊີ້. ຄັນບໍ່ເຂົ້າຮ່ວມ ຖືວ່າຄອບຄົວນັ້ນບໍ່ມີສ່ວນຮ່ວມໃນການບໍລິການຢູ່ໃນນີ້. ບໍ່ເຂົ້າຮ່ວມກໍຂາດທຶນ. ເມື່ອປະຊາຊົນເຫັນວ່າມີລາຍໄດ້, ບ້ານກໍໄດ້ເສີມກິດຈະກຳ. ມາຮອດປັດຈຸບັນນີ້ມີຢູ່ 10 ກິດຈະກຳ, ຄືຮ້ານອາຫານນີ້ຖືວ່າມີຫ້າຄອບຄົວບໍລິການ, ຫ້າຄອບຄົວນີ້ບໍລິການ 3 ເດືອນ ແລ້ວຜັດປ່ຽນກັນ, ທາງນອກກໍມີຫ້າຄອບຄົວ. ລາຍໄດ້ຂອງເຂົາເຈົ້າເປັນແນວໃດອ້າຍ? ຄອບຄົວໜຶ່ງກໍຈະໄດ້ຢູ່ 100 ປາຍລ້ານ ຫາ 200 ລ້ານກີບຕໍ່ເດືອນ ມາຮອດປັດຈຸບັນນີ້. ຕໍ່ຄອບຄົວ? ຕໍ່ຄອບຄົວ ຕໍ່ 3 ເດືອນ. ຖືວ່າຜູ້ທີ່ບໍລິການ, ຜູ້ທີ່ເຮັດແລ້ວ ຖືວ່າຕົກໄປ ແລ້ວເອົາຄອບຄົວເມືອເຂົ້າມາບໍລິການ. ແລ້ວພວກນີ້ເຂົາເຈົ້າໄປເຮັດຫຍັງຕໍ່? ມັນມີກິດຈະກຳອື່ນເຂົ້າມາເສີມອີກ. ຍາມຜ່ານປະຕູເກັບປີ້ເຂົ້າມາຫັ້ນ ມື້ໜຶ່ງຫ້າຫົກຄອບຄົວ ປ່ຽນກັນຕັ້ງແຕ່ 7 ໂມງເຊົ້າຮອດ 18 ໂມງແລງ. ຄອບຄົວໃດກໍຕ້ອງໄດ້ມາ? ໝົດທຸກຄອບຄົວຢູ່ພາຍໃນບ້ານໄດ້ມາບໍລິການ ເດືອນໜຶ່ງຕໍ່ຄອບຄົວໜຶ່ງ ຕ້ອງໄດ້ມາໝົດທຸກຄອບຄົວ. ເງິນທີ່ໄດ້ມາແລ້ວ ເອົາມາແບ່ງກັນຈັ່ງໃດບາດນີ້? ເງິນທີ່ໄດ້ມາມີແບ່ງອອກເປັນສາມພາກສ່ວນ, ໜຶ່ງໄວ້ບໍລິຫານບ້ານ, ສອງມາເສຍອາກອນໃຫ້ເມືອງ, ສາມມາແລ້ວກໍແບ່ງປັນໃຫ້ປະຊາຊົນ. ສະເລ່ຍມື້ໜຶ່ງໄດ້ເທົ່າໃດ? ສະເລ່ຍມາຮອດປັດຈຸບັນນີ້ ມື້ໜຶ່ງໄດ້ຢູ່ 14 ລ້ານ ຫາ 14 ລ້ານ 5 ແສນກີບຕໍ່ມື້. ອັນນີ້ຄືສະເພາະຄ່າຜ່ານປະຕູ? ຜ່ານປະຕູ. ຮອດ 6 ໂມງແລງ ແລ້ວມີຄະນະກຳມະການມາເກັບເອົາເງິນຫັ້ນໄປໄວ້ເປັນກອງທຶນຂອງບ້ານ. ເດືອນໜຶ່ງຕ້ອງມາສະຫຼຸບກັນ ແລ້ວແຈກຈ່າຍໃຫ້ປະຊາຊົນແຕ່ລະຄອບຄົວ. ອັນນັ້ນເກັບລວມ? ໂຕນັ້ນອັນລວມ. ດຽວນີ້ມັນມີຮ້ານອາຫານ ແລະມີຮ້ານກາເຟນີ້ຄືກັນນີ້, ຮ້ານກາເຟທີ່ເຮົາເຫັນນີ້. ະມີສາມຄອບຄົວມາບໍລິການ ຂາຍໄດ້ກຳໄລທຸກສິ່ງຢ່າງ ແມ່ນເຂົາເຈົ້າເປັນຄົນໄດ້ ແລະ ມີແຕ່ເສຍໃຫ້ບ້ານ 2 ລ້ານຫາ 3 ລ້ານກີບຕໍ່ 3 ເດືອນ. ຄ່ານ້ຳ ຄ່າໄຟ ທຸກສິ່ງຢ່າງມັນກໍຈະເປັນຄົນຈ່າຍ. ນອກນັ້ນມັນມີເສື້ອຊູຊີບ ເສື້ອຊູຊີບກໍມີສາມຄອບຄົວບໍລິການຢູ່ຫັ້ນ ເປັນຜູ້ເບິ່ງໜ້ານ້ຳ ເວລາແຂກໂຕນນ້ຳບໍ່ ຜູ້ລອຍນ້ຳບໍ່ເປັນ ກໍແນະນຳໃຫ້ເສື້ອຊູຊີບ ກໍສາມຄອບຄົວໝູນວຽນກັນ ຖືວ່າຜູ້ທີ່ເຮັດແລ້ວລະ ຖືວ່າຕົກໄປ ຕ້ອງໄປເຮັດອັນອື່ນ. ລາຍໄດ້ທັງໝົດແມ່ນຂອງປະຊາຊົນເປັນຄົນໄດ້. ແລ້ວອາຫານປາເດ້? ອາຫານປາຫັ້ນລະແມ່ນສອງຄອບຄົວ ແລ້ວຄອບຄົວໜຶ່ງຕໍ່ເດືອນນີ້ກໍຈະໄດ້ຢູ່ 20 ປາຍລ້ານກີບ. ແຕ່ກີ້ຫັ້ນຂາຍຫົວອາຫານປາ ແລ້ວດຽວນີ້ຫັ້ນບ້ານບໍ່ໃຫ້ຂາຍແລ້ວ ບ້ານໃຫ້ມາຂາຍເປັນຂະໜົມ ເປັນຜັກ. ດຽວນີ້ປາຢູ່ນ້ຳນີ້ກິນຜັກ ກິນຂະໜົມດຽວນີ້. ປາກໍຕ້ອງກິນເຈຄືກັນ. ບໍ່ກິນຫົວອາຫານແລ້ວ ເພາະວ່າມັນເນື່ອງຈາກວ່າມັນເຮັດໃຫ້ນ້ຳເປື້ອນ ເຮົາກໍຕ້ອງໄດ້ຟັງຫາງສຽງຈາກສັງຄົມວ່າ ເອົາຫົວອາຫານລົງມັນຈະບໍ່ດີ ຕ້ອງເກືອເຂົ້າຈີ່ ເກືອຂະໜົມ ເກືອຜັກ. ແລ້ວກໍບໍລິການຈັດສັນລົດ ລົດເຂົ້າມາແຫຼ່ງທ່ອງທ່ຽວນີ້ຈະບໍ່ໄດ້ເສຍເງິນຄ່າຝາກ ແລ້ວບ້ານໄດ້ຈັດມີສາມຄອບຄົວເຂົ້າໄປບໍລິການ ເປັນຜູ້ຈັດສັນເບິ່ງຄວາມເປັນຮຽບຮ້ອຍເນາະ ເບິ່ງຄວາມປອດໄພໃຫ້ກັບແຂກ. ເມື່ອມີບັນຫາ ບ້ານຈະຕ້ອງເປີດກ້ອງວົງຈອນເທົ່ານີ້ເບິ່ງວ່າມັນເກີດຂຶ້ນຈາກອັນໃດ. ແຂກຝາກລົດຟຣີ ແລ້ວບ້ານເອົາເງິນຫ້ວງໃດມາຈ່າຍໃຫ້ເຂົາເຈົ້າ ສຳລັບຜູ້ຮັບຜິດຊອບຝາກລົດ? ບ້ານເອົາເງິນເດືອນໃຫ້ສາມຄອບຄົວນີ້ ຄອບຄົວໜຶ່ງ 3 ລ້ານ 5 ຕໍ່ເດືອນ ແລ້ວບໍ່ໃຫ້ເກັບເງິນນຳແຂກ ແລ້ວບໍລິການຫ້ອງນ້ຳໃຫ້ແຂກຢູ່ທາງນອກ ແລ້ວກໍທາງໃນ ແລ້ວກໍສາມຄອບຄົວຄືກັນ ຄອບຄົວໜຶ່ງຈະໄດ້ 3 ລ້ານ 5 ບໍ່ໃຫ້ເກັບເງິນນຳແຂກ. ແລ້ວກໍມີຕະຫຼາດຊຸມຊົນຂອງບ້ານ ເປັນໝາກໄມ້ ເປັນຜັກ ເປັນໝີ່ ເຄື່ອງທີ່ຫາໄດ້ ເປັນປູປາ ອັນໃດຕ່າງໆຫັ້ນ ເອົາມານັ່ງຂາຍຢູ່ຕະຫຼາດໄດ້ ມີຢູ່ 28 ຮ້ານ ລາຍໄດ້ກໍເປັນຂອງປະຊາຊົນໝົດຫັ້ນແຫຼະ. ຜູ້ທີ່ບໍ່ໄດ້ມາກໍຝາກມາຂາຍໄດ້ ແຕ່ວ່າຢູ່ໃນການຄຸ້ມຄອງຂອງບ້ານໝົດທຸກຄົນທຸກຢ່າງ. ເດືອນໜຶ່ງກໍປ່ຽນກັນ ປ່ຽນກັນ ປ່ຽນກັນໃນການເຂົ້າມາບໍລິການຢູ່ຫັ້ນ. ແລ້ວກໍຂາຍເສື້ອຜ້າ ເອົາເປັນໜ່ວຍສາມັກຄີຂອງບ້ານ. ໜ່ວຍສາມັກຄີມີຈັກໜ່ວຍ? ໝູນກັນຈັ່ງໃດ? ໜ່ວຍສາມັກຄີນີ້ ບ້ານມີຢູ່ 17 ໜ່ວຍສາມັກຄີບ້ານ. ອາທິດໜຶ່ງຕໍ່ໜ່ວຍໜຶ່ງມາຂາຍ ແຕ່ມີຄົນລົງທຶນໃຫ້ຂາຍກິນກຳໄລ ອາທິດໜຶ່ງປະມານລ້ານ 5 ແສນກີບຕໍ່ໜຶ່ງອາທິດຕໍ່ຄອບຄົວໜຶ່ງ. ໜ່ວຍໜຶ່ງຈະມີຢູ່ 12 ຄອບຄົວ ຫຼື 13 ຄອບຄົວເຂົ້າມາບໍລິການຢູ່. ແລ້ວປະຊາຊົນຜູ້ທີ່ມາບໍລິການຢູ່ນີ້ ເຂົາເຈົ້າເອົາທຶນມາຈາກໃສ? ມີບາງຄອບຄົວນີ້ຈະບໍ່ມີທຶນທີ່ຈະມາລົງຫັ້ນນະ ເຂົາແບບວ່າ ເຮີ ເຈົ້າເອົາໄປກ່ອນ ເຈົ້າບໍລິການ 3 ເດືອນແລ້ວ ເຈົ້າຈັ່ງມາໃຊ້ຂ້ອຍກໍໄດ້. ແລ້ວຖ້າຄອບຄົວໃດບໍ່ຊ່າງແຕ່ງກິນເດ? ໃນການແຕ່ງກິນນີ້ ເພາະວ່າມັນມີກົມພັດທະນາ ເຂົາເຈົ້າມາຝຶກເຮີຢູ່ຫ້ອງການບ້ານ ທຸກຄອບຄົວ ທຸກຄອບຄົວເຂົາເຈົ້າຕ້ອງໄດ້ຮຽນຮູ້. ຄອບຄົວໃດຄົນນ້ອຍ ແຮງງານບໍ່ພໍເດ? ບໍ່ມີແຮງງານ ເຮັດບໍ່ເປັນ ກໍຕ້ອງໄດ້ມີແມ່ຄົວປະຈຳບ້ານມາເປັນຫຼັກໃຫ້ຢູ່ນີ້ ຕ້ອງໄດ້ຈ່າຍເປັນເງິນເດືອນໃຫ້ເຂົາເຈົ້າ. ແບບນີ້ຄັກ ເງິນເດືອນກໍໄດ້ ເງິນລວມກໍໄດ້. ແລ້ວແຖວນີ້ມີບ້ານໃດທີ່ເຮັດເສດຖະກິດລວມໝູ່ຄືບ້ານເຮົາ? ໄລຍະຜ່ານມາກໍບໍ່ໄດ້ເຄີຍຍິນບ່ອນອື່ນວ່າຈະຕ້ອງເປັນເສດຖະກິດລວມໝູ່ໝົດບ້ານ ຄືແບບບ້ານເຮົານີ້ຫັ້ນ ຈະບໍ່ເຄີຍຍິນເທື່ອ. ບໍ່ເຄີຍເຫັນເນາະ. ກໍມີແຕ່ບ້ານນີ້ເຮັດວ່າເປັນເສດຖະກິດລວມໝູ່. ທຸກຄອບຄົວມີສ່ວນຮ່ວມ. ຈຳນວນ 194 ຄອບຄົວນີ້ນະ ຖືວ່າມີສ່ວນຮ່ວມນຳກັນໝົດຢູ່ໃນຖ້ຳ. ເລື່ອງແກ້ໄຂບັນຫາເດ ຢ່າງເຊັ່ນຢາເສບຕິດຈັ່ງຊີ້ ບ້ານເຮົາມີມາດຕະການແນວໃດຕໍ່ກັບປະຊາຊົນໃນບ້ານ? ຄັນເຂົ້າມາຮອດຫ້ອງການບ້ານ ຖືວ່າຄອບຄົວນັ້ນຫັ້ນມີບັນຫາເລື່ອງຢາເສບຕິດ ຈະຕັດອອກຢູ່ໃນມີສ່ວນຮ່ວມນຳບ້ານ. ໃຫ້ຍຸຕິກິດຈະກຳຂອງບ້ານ. ບ້ານກໍຖືວ່າໃຫ້ຍຸຕິກິດຈະກຳທຸກຢ່າງຢູ່ພາຍໃນບ້ານ ບໍ່ໃຫ້ມີສ່ວນຮ່ວມ. ບ້ານມີລະບຽບຄືກັນ. ແລ້ວທາງບ້ານຊ່ວຍຄອບຄົວເຂົາເຈົ້າແກ້ໄຂບັນຫາແນວໃດ? ຕົວຢ່າງບັນຫາຢາເສບຕິດເກີດຂຶ້ນໃນຄອບຄົວນີ້ ເຮົາຕ້ອງບອກໃຫ້ພໍ່ແມ່ເຂົາຊ່ວຍກໍ່ສ້າງລູກຂອງຕົນເອງ ເຂົາຈະເປັນຄົນດີ ເຂົາບໍ່ເຮັດແລ້ວ ເຊົາແລ້ວ ຊິຈະເອົາຄືນມາຢູ່ຄືເກົ່າ. ເຂົາເຈົ້າຊິສົ່ງລູກໄປດັດສ້າງ ແຕ່ບໍ່ມີເງິນ ເຮັດຈັ່ງໃດ? ບ້ານກໍມີກອງທຶນຂອງບ້ານ ເອົາໃຫ້ຄອບຄົວນັ້ນຢືມກ່ອນ ເອົາລູກນີ້ໄປຝາກໄວ້ ເພື່ອມັນຮຽນຮູ້ຈັກວ່າບັນຫາຢາເສບຕິດມັນເປັນແນວໃດ ໄປດັດສ້າງກ່ອນ ບໍ່ມີເງິນໄປ ບ້ານກໍເອົາເງິນໃຫ້ ເວລາມີປັນຜົນປະໂຫຍດແລ້ວ ບ້ານຈະຄ່ອຍຕັດທີລະໜ້ອຍແຕ່ລະຄອບຄົວ. ກັບມາແລ້ວ ເປັນຄົນດີແລ້ວ ກ່ອນຈະເຂົ້າຮ່ວມທີມ ບ້ານເຮົາໄດ້ເຮັດຫຍັງແດ່? ຫຼັງຈາກທີ່ເຂົາເຈົ້າໄປດັດສ້າງມາແລ້ວເນາະ ກັບມາຫ້ອງການບ້ານ ບ້ານຕ້ອງເອົາຜູ້ກ່ຽວໄປສຶກສາອົບຮົມຢູ່ໃນຫ້ອງການບ້ານ ເປັນຕົ້ນກໍແມ່ນຊາວໜຸ່ມແມ່ຍິງ ເອົາໄປເຮັດວຽກງານແນວຄິດໃຫ້ເຂົາເຈົ້າລົມ. ປັດຈຸບັນນີ້ຖືວ່າກໍມີຫຼາຍຄອບຄົວໄປດັດສ້າງມາແລ້ວ ດຽວນີ້ກໍເປັນຄົນດີຫຼາຍຄອບຄົວຢູ່ ເພາະວ່າມັນບໍ່ແມ່ນແຕ່ລູກຂອງຕົນເອງ ມັນມີທຸກຄົນໃນຄອບຄົວຂອງເຂົາຫັ້ນນະ ເປັນຄົນກໍ່ສ້າງເຮົາ. ຊາວໜຸ່ມບ້ານເຮົາ ເມື່ອເຂົາເຈົ້າຮຽນຈົບມາແລ້ວ ກັບຄືນມາຢູ່ບ້ານເຮົາກໍຫຼາຍຄົນຢູ່ຫວາ? ຊາວໜຸ່ມນີ້ຫັ້ນ ບາງຄົນນີ້ໄປຮຽນຈົບມາແລ້ວ ບໍ່ມີວຽກເຮັດງານທຳ ເຂົາເຈົ້າໄດ້ກັບມາຢູ່ນຳພໍ່ນຳແມ່. ມັນມີກິດຈະກຳຂີ່ສະລິງ ສະລິງນີ້ກໍແມ່ນພວກຊາວໜຸ່ມໝົດມາບໍລິການຢູ່ນີ້. ບາລູນ ບາລູນນີ້ກໍແມ່ນແຕ່ຊາວບ້ານເຮົາ ແມ່ນແຕ່ຊາວໜຸ່ມເປັນຜູ້ໄປໃຫ້ບໍລິການຢູ່ນີ້. ຖ້າວ່າກິດຈະກຳມັນເກີດຂຶ້ນຢູ່ພາຍໃນນາທອງນີ້ ເຂົາເຈົ້າຈະບໍ່ເອົາຄົນບ້ານອື່ນ ຕ້ອງເອົາຊາວໜຸ່ມຢູ່ບ້ານເຮົາກ່ອນ. ນອກຈາກວ່າຊາວໜຸ່ມບ້ານເຮົາບໍ່ມີ ເຂົາຈັ່ງເອົາບ່ອນອື່ນມາຊ່ວຍວຽກ ເປັນແນວນັ້ນ. ເຮັດຈັ່ງໃດປະຊາຊົນຈຶ່ງຊິເຊື່ອໝັ້ນ? ກ່ອນເຮົາຊິໃຫ້ປະຊາຊົນເຊື່ອໝັ້ນ ໜຶ່ງມານີ້ເຮົາຕ້ອງເປັນແບບຢ່າງ. ຄົນເຮົານີ້ຫັ້ນ ເມື່ອຍໃດເຮັດບໍ່ໄດ້ກໍຖືບໍ່ມີຄວາມໝາຍ ແລະ ເມື່ອຍຫຼາຍເຮັດໜ້ອຍກໍບໍ່ມີຄວາມໝາຍ. ຕ້ອງປະຕິບັດຕົວຈິງ ຄືຂ້າພະເຈົ້າໄດ້ນຳພາ ຕົວຢ່າງວ່າເຮົານຳພາເຮັດອັນນີ້ບໍ່ໄດ້ 100% ກໍໃຫ້ມັນໄດ້ຢູ່ 70 ຫຼື 80% ກໍຍັງດີ. ສຳຄັນທີ່ວ່າປະຊາຊົນໄດ້ມີລາຍຮັບ ເຮົາສ້າງລະບຽບໃນການຄຸ້ມຄອງຂອງພໍ່ແມ່ປະຊາຊົນ ເຂົາເຈົ້າກໍຕ້ອງຟັງຄວາມ. ຄືບ້ານຂ້າພະເຈົ້ານີ້ເປີດກອງປະຊຸມລວມບ້ານ 194 ຫຼັງຄາເຮືອນນີ້ ມີ 194 ຄົນເຂົ້າຮ່ວມ. ຖ້າວ່າຄອບຄົວບໍ່ມາ ຕັດເງິນຄອບຄົວໜຶ່ງ 100,000 ກີບຕໍ່ຄັ້ງ ເພາະວ່າປະຊາຊົນມີລາຍຮັບ. ບແດ່. ບ້ານມີເງິນຫຼາຍປານນີ້ແລ້ວ ບ້ານເຮົາກໍຍັງມີການຮີບເງິນກັບປະຊາຊົນຢູ່ຫວາ ເພື່ອເອົາມາພັດທະນາຖະໜົນຫົນທາງຈັ່ງຊີ້? ບ້ານເຮົາບໍ່ເຄີຍເກັບຮີບນຳພໍ່ແມ່ປະຊາຊົນ ທຸກສິ່ງທຸກຢ່າງ ນັບຕັ້ງແຕ່ຖະໜົນຫົນທາງ ວັດວາອາຮາມ ບໍ່ໄດ້ເກັບເງິນນຳພໍ່ແມ່ປະຊາຊົນ ເອົາກອງທຶນນີ້ໄປພັດທະນາ ມີແຕ່ໄດ້ທີ່ຜ່ານມາປະຊາຊົນເປັນອັນນັ້ນ. ກົດລະບຽບເຄັ່ງຄັດປານນີ້ ແມ່ນໃຜເປັນຜູ້ສ້າງ? ລະບຽບນີ້ຕ້ອງແມ່ນອົງການປົກຄອງບ້ານເປັນຄົນສ້າງ, ຄະນະພັກອົງການປົກຄອງບ້ານເຮົາຄົ້ນຄວ້າເປັນປະຊາມະຕິ. ຫຼັງຈາກນັ້ນລະເຮົາເອົາລະບຽບຫັ້ນໄປຜ່ານພໍ່ແມ່ປະຊາຊົນ. ອັນໃດທີ່ມັນເໝາະສົມ ມັນບໍ່ເໝາະສົມ, ອັນໃດມັນບໍ່ເໝາະສົມ ມັນຈະຕ້ອງໄດ້ຕື່ມເນື້ອໃນ, ເຮົາກໍຕ້ອງໄດ້ຕື່ມ. ອັນໃດປະຊາຊົນວ່າເຫັນດີເຮັດຈັ່ງຊີ້ ແລ້ວເຮົາກໍພ້ອມກັນຕົບມືຮັບຮອງເອົາ ແລ້ວກໍຖືວ່າຈັດຕັ້ງປະຕິບັດ. ທຸກຄົນຕ້ອງປະຕິບັດ. ບໍ່ແມ່ນເຮົາສ້າງເຊີນາຍບ້ານ ສ້າງເຊີບຸກຄົນໃດບຸກຄົນໜຶ່ງ. ອ້າວ ຖ້ານາຍບ້ານຜິດເດ? ແມ່ນແຕ່ນາຍບ້ານຜິດກໍເອົານາຍບ້ານ, ຫົວໜ່ວຍ ຊາວໜຸ່ມແມ່ຍິງຜິດ ເຮົາກໍໄດ້ປະຕິບັດຄືນັ້ນ. ບໍ່ລະເວັ້ນ. ບໍ່ລະເວັ້ນ. ຖ້າບ້ານອື່ນຢາກເຮັດຄືບ້ານນາທອງ ເຂົາເຈົ້າຕ້ອງເຮັດຫຍັງແດ່? ກໍຢາກເຮັດຄືບ້ານນາທອງນີ້ ອັນທີໜຶ່ງ ເຮົາຊິສ້າງກິດຈະກຳໃດກໍຢ່າ ຕ້ອງໃຫ້ປະຊາຊົນມີລາຍໄດ້ສາກ່ອນ ເຂົາຈັ່ງເຊື່ອໝັ້ນກັບເຮົາ. ເຮົາເຮັດເສດຖະກິດລວມໝູ່ ບໍ່ມີການແບ່ງປັນ ປະຊາຊົນບໍ່ມີລາຍໄດ້ ເຂົາກໍຂາດຄວາມເຊື່ອໝັ້ນ. ເຮົາຊິສ້າງລະບຽບໃດກໍໄປກໍບໍ່ລອດ. ມີແຕ່ເຮັດກັບເຮັດ ລາຍໄດ້ໃນຄອບຄົວຂອງປະຊາຊົນຫັ້ນບໍ່ມີ. ເຈົ້າຊິສ້າງລະບຽບໄປ ກໍຖືວ່າບໍ່ມີຄວາມເຂັ້ມແຂງ. ໄດ້ໜ້ອຍກໍໃຫ້ຮູ້ ໄດ້ຫຼາຍກໍໃຫ້ຮູ້. ແມ່ນ ຄືເຮົານີ້ຢູ່ບ້ານນີ້ ເດືອນໜຶ່ງຕ້ອງໄດ້ສະຫຼຸບເທື່ອໜຶ່ງ ແຈ້ງໃຫ້ທັງພໍ່ແມ່ປະຊາຊົນຮັບຮູ້ວ່າ ເງິນຜ່ານປະຕູເດືອນນີ້ໄດ້ເທົ່ານີ້ ແບ່ງອອກມາຄືແນວນີ້ ເຫຼືອເທົ່ານີ້ເຮົາຕ້ອງເປັນເງິນເກັບມ້ຽນກອງທຶນຂອງບ້ານ ຕ້ອງເຮັດແນວນັ້ນ. ອາຄານສະຖານທີ່ທັງໝົດນີ້ແມ່ນໃຜເປັນຄົນສ້າງ? ກະທັງໝົດນີ້ແມ່ນບ້ານເປັນຜູ້ເຮັດ ເອົາເງິນຈາກຕົວນັ້ນມາເຮັດ. ແມ່ນແຕ່ຕູບ ກໍແມ່ນແຮງງານປະຊາຊົນ. ຕົວຢ່າງວ່າຕູບນີ້ມອບໃຫ້ໜ່ວຍໜຶ່ງ ເປັນຜູ້ສ້າງມັນແລ້ວເນີ ເຂົາເຈົ້າກໍຕ້ອງເຮັດໃຫ້ມັນໄດ້ ເປັນເດີ່ນຈອດລົດ ເປັນຫ້ອງນ້ຳ ແລ້ວກະມີໂຄງການເພິ່ນມາຊ່ວຍ ກົມພັດທະນາ ອີດີວີ ເປັນຫ້ອງນ້ຳ ເດີ່ນຈອດລົດ ການບໍລິການບໍ ເລື່ອງຕ່າງໆນີ້ ເຖິງວ່າເພິ່ນຈະບໍ່ໄດ້ຊ່ວຍເປັນວັດຖຸ ເພິ່ນກໍຊ່ວຍຄວາມຄິດຄວາມເຫັນ. ສ່ວນຫຼາຍເພິ່ນກໍຈະມາຊ່ວຍວ່າເລື່ອງກ່ຽວກັບການຕົບແຕ່ງ ຫຼືວ່າຄວາມເປັນລະບຽບ ຈັດສັນສະຖານທີ່. ຕົວຢ່າງວ່າຕູບນີ້ເຮົາເຮັດວິທີໃດ ໂຕະຕັ່ງເຮົາຊິເອົາແນວໃດ ໃນການບໍລິການ ໃນການຮັບແຂກເຮົາຊິເຮັດແນວໃດ. ເຫັນວ່າແຂກສ່ວນຫຼາຍເປັນຄົນຕ່າງປະເທດ ຊາວບ້ານເຮົາລົມກັບເຂົາເຈົ້າແນວໃດ? ເລື່ອງພາສານີ້ ແຕ່ເປີດບໍລິການມາແຕ່ປີ 95 ປະຊາຊົນບໍ່ໄດ້ຮູ້ເດີ ກໍມີແຕ່ໃຊ້ພາສາກຶກ. ມາຮອດປັດຈຸບັນນີ້ ແຕ່ລະຄອບຄົວ ທຸກຄົນມາບໍລິການຢູ່ນີ້ ເຂົາເຈົ້າກໍຈະໄດ້ຮຽນຮູ້ເມນູອາຫານບໍຕ່າງໆ ບໍ່ຈະກິນຫັ້ນກິນນີ້ ລົມຫັ້ນລົມນີ້ ເຂົາເຈົ້າສາມາດລົມໄດ້. ລະອັນນີ້ລາຄາເທົ່າໃດ ອັນນີ້ແນວໃດ ເຂົາເຈົ້າກໍຈະຮູ້ຈັກ. ນັບຕັ້ງແຕ່ພາສາຈີນ ເຂົາເຈົ້າກໍຍັງຮູ້ຈັກ, ພາສາເກົາຫຼີ ເຂົາເຈົ້າກໍພໍລົມໄດ້ ເວົ້າໄດ້ ໃນທີ່ເຂົາຂາຍໄດ້ ໄດ້ແຕ່ພາສາປາກ ແຕ່ຂຽນຈະບໍ່ເປັນ. ສຸດທ້າຍ ອ້າຍຢາກຝາກຫຍັງກັບບັນດາບ້ານທີ່ເຂົາເຈົ້າຢາກມາແລກປ່ຽນບົດຮຽນນຳ? ຂໍເຊີນຊວນພໍ່ແມ່ພີ່ນ້ອງຊາວລາວເຮົາ ຕ່າງແຂວງຕ່າງເມືອງ ມາແລກປ່ຽນບົດຮຽນໃນການບໍລິການເສດຖະກິດລວມໝູ່ແບບນີ້. ຍິນດີໃຫ້ຄຳຄິດຄຳເຫັນ. ພວກເຮົາກະບໍລິການມາແຕ່ປີ 95 ມາເຖິງປັດຈຸບັນນີ້ກະເປັນເວລາກະຫຼາຍປີ ໃນເຮັດເສດຖະກິດລວມໝູ່ນີ້. ບ້ານໃດເມືອງໃດ ຖ້າຫາກວ່າມີແຫຼ່ງທ່ອງທ່ຽວເນາະ ຢາກສ້າງເປັນອັນລວມ ເລີ່ມຕົ້ນໃນຂັ້ນຕອນເຮັດແນວໃດແນວໃດ ມາແລກປ່ຽນບົດຮຽນເນາະ ພວກເຮົາກະຍິນດີທີ່ຈະໃຫ້ຄຳຄິດຄຳເຫັນທີ່ພວກເຮົາໄດ້ເຮັດຜ່ານມາ. ບໍ່ໝາຍຄວາມວ່າເຮົາເຮັດມາໃຫ້ມັນດີໝົດບໍ່ ເຮົາກໍບໍ່ໄດ້ວ່າແນວນັ້ນ. ພູມສັນຖານຂອງແຕ່ລະທ້ອງຖິ່ນມັນອາດຈະບໍ່ຄືນີ້. ຢາກເຮັດເປັນຂອງລວມໝູ່ຄືບ້ານເຮົານີ້ 190 ປາຍຄອບຄົວນີ້ ຍິນດີຕ້ອນຮັບເຂົ້າມາແລກປ່ຽນບົດຮຽນອັນດຽວໄດ້. ແມ່ນບໍ່? ເພື່ອສັ່ງ ເອົາສູ່ ເອົາສູ່ນາຍບ້ານກິນ. ໂອ້ ບັນດາທ່ານທີ່ຮັກແພງ, ໃຜກໍຄິດວ່າການສ້າງເສດຖະກິດລວມໝູ່ເປັນຂອງບ້ານນັ້ນເປັນໄປບໍ່ໄດ້, ແຕ່ປັດຈຸບັນນີ້ມັນເປັນໄປໄດ້ແລ້ວ. ທີ່ນີ້ ບ້ານນາທອງ ເມືອງວັງວຽງ ແຂວງວຽງຈັນ ທີ່ຊາວບ້ານໄດ້ເອົາແຫຼ່ງທ່ອງທ່ຽວທຳມະຊາດ ຖ້ຳປູຄຳ ມາເປັນເສດຖະກິດລວມໝູ່, ຈັດຕັ້ງປະຕິບັດຮູບແບບສະຫະກອນ 100% ບໍລິຫານຈັດການໂດຍຊາວບ້ານທັງໝົດ, ສ້າງລາຍຮັບແບບຍືນຍົງໃຫ້ກັບປະຊາຊົນທຸກຄອບຄົວໃນບ້ານ. ປະຊາຊົນຢູ່ຮ່ວມກັນດ້ວຍຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ, ແກ້ໄຂບັນຫາ, ບໍ່ວ່າຈະເປັນບັນຫາສ່ວນຕົວ, ບັນຫາສ່ວນລວມຂອງບ້ານ, ບັນຫາເສດຖະກິດການເງິນຂອງຄອບຄົວ, ເຮັດໄດ້ຢ່າງມີປະສິດທິພາບ. ການນຳບ້ານກໍໄດ້ຮັບການຍອມຮັບ, ປະຊາຊົນຢຳເກງ ແລະ ທຸກຄົນດຳລົງຊີວິດຢູ່ຮ່ວມກັນຢ່າງມີຄວາມສຸກ. ດັ່ງນັ້ນ, ແທນທີ່ຈະຈົ່ມວ່າການສ້າງເປັນກຸ່ມລວມໝູ່, ສ້າງສະຫະກອນລວມໝູ່ນັ້ນເປັນໄປບໍ່ໄດ້, ໃຫ້ທ່ານມາສຶກສາຮຽນຮູ້ຈາກຜູ້ສຳເລັດຕົວຈິງ, ມາຖອດຖອນບົດຮຽນຈາກເຂົາເຈົ້າ, ແລ້ວນຳໄປຈັດຕັ້ງປະຕິບັດກັບທ່າແຮງຂອງທ້ອງຖິ່ນຕົນເອງຢ່າງຈິງຈັງເຖິງຮາກເຖິງແກ່ນ. ແລ້ວມື້ໜຶ່ງ ບ້ານຂອງທ່ານ, ທ້ອງຖິ່ນດິນນາຂອງທ່ານ ກໍຈະມີໂອກາດຮັ່ງມີ, ຈະເລີນສີວິໄລເຊັ່ນດຽວກັນ.